ເມືອງຊະນະສົມບູນຈັດກິດຈະກຳທຳບຸນໃສ່ບາດພະສົງສາມະເນນ 72 ອົງ ເພື່ອຄຳນັບຮັບຕ້ອນວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ. ໃນຕອນເຊົ້າວັນທີ 11 ສິງຫາ 2026 ເມືອງຊະນະສົມບູນໄດ້ຈັດກິດຈະກຳທຳບຸນໃສ່ບາດໃຫ້ແກ່ພະສົງສາມະເນນຈຳນວນ 72 ອົງ ເພື່ອເປັນການສືບສານ ແລະ ອະນຸລັກຮັກສາວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງທ້ອງຖິ່ນທີ່ຄົນລາວຊາວພຸດໄດ້ປະຕິບັດສືບທອດກັນມາແຕ່ດົນນານໃຫ້ຍືນຍົງຕະຫຼອດໄປ. ໂດຍຕິດພັນກັບການສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງແນວລາວສ້າງຊາດ ວັນທີ 13 ສິງຫາ 1950 ຫາວັນທີ 13 ສິງຫາ 2026 ຄົບຮອບ 76 ປີ ທີ່ໃກ້ຈະມາເຖິງໃນມໍ່ໆນີ້ ໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນ. ໃຫ້ກຽດເຂົ້າຮ່ວມໃນພິທີຄັ້ງນີ້ມີທ່ານ ເສີດ ມະໂນທຳ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ທ່ານນາງ ກຸຫຼາບ ວັນນະລາດ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ພ້ອມດ້ວຍຄະນະນຳຫຼັກແຫຼ່ງຂອງເມືອງ, ພະນັກງານລັດຖະກອນຈາກກົມກອງຫ້ອງການອ້ອມຂ້າງເມືອງ ແລະ ພໍ່ແມ່ປະຊາຊົນຊາວພຸດທະສາສະນິກະຊົນເຂົ້າຮ່ວມ. ການຈັດກິດຈະກຳທຳບຸນໃສ່ບາດໃນຄັ້ງນີ້ ແມ່ນໄດ້ເລີ່ມຂະບວນຕັ້ງແຕ່ໜ້າສຳນັກງານປົກຄອງເມືອງ ແລ້ວເຄື່ອນຂະບວນໄປຕາມເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ມຸ່ງໜ້າສູ່ວັດຫຼວງຫຼັກ 24 ບ້ານພັດທະນາຊອນພາກ ເຊິ່ງມີໄລຍະທາງຍາວກວ່າ 1 ກິໂລແມັດ, ໂດຍມີພະອາຈານ ສົມສະໜິດ ແກ້ວບຸດດາ ຮອງປະທານອົງການພຸດທະສາສະໜາສຳພັນລາວເມືອງ, ຫົວໜ້າກຳມາທິການປົກຄອງສົງເມືອງ, ພະອາຈານ ຄຳໝັ້ນ ທະນະບັດ ຮອງປະທານອົງການພຸດທະສາສະໜາສຳພັນລາວເມືອງ, ຫົວໜ້າກຳມາທິການສາທາລະນຸປະການເມືອງ, ພ້ອມດ້ວຍພະເຖລານຸເຖລະ ເຂົ້າຮ່ວມຮັບບິນທະບາດ ເພື່ອເປັນສິລິມົງຄຸນໃຫ້ແກ່ການຈັດກິດຈະກຳໃນຄັ້ງນີ້.